ໃຊ້ເງິນເດືອນລະ 3 ລ້ານກີບ ໃນຍຸກເສດຖະກິດແບບນີ້ ຄິດວ່າຍັງຈະຢູ່ກຸ້ມເດືອນຫຼືບໍ່? ມື້ນີ້ກໍຕັ້ງໃຈວ່າຊິລົງຕະຫຼາດ ແລ້ວກໍຊິຄິດໄລ່ລອງເບິ່ງວ່າມື້ນີ້ຈະໃຊ້ງົບໝົດໄປເທົ່າໃດ. ເພາະທີ່ຜ່ານມາເວລາໄປຕະຫຼາດແມ່ນບໍ່ເຄີຍໄດ້ຈົດໄວ້ເລີຍ. ວ່າແລ້ວກະຂຶ້ນລົດໄປກັນດີກວ່າ. ອາກາດຢູ່ພີ້ໂຄດຮ້ອນເລີຍ. ຢູ່ເຂດບ້ານຈຸເຈົ້າອາກາດຈັກອົງສາແລ້ວຕອນນີ້? ຢູ່ນີ້ເພິ່ນຈະມີລະບົບຮັກສາຄວາມປອດໄພ. ຖ້າວ່າບໍ່ແມ່ນຄົນຢູ່ໃນບໍລິສັດນີ້ກໍຈະເຂົ້າອອກຍາກແດ່. ໄປ ວ່າແລ້ວກໍໄປກັນເລີຍ. ກ່ອນຊິໄປແວ່ຕະຫຼາດກໍມາແວ່ຝາກເຄື່ອງກ່ອນ. ມື້ນີ້ກໍໄດ້ສາມອໍເດີ. ເກັບຫ້າເກັບ 10 ເທື່ອລະໜ້ອຍ ພໍໄດ້ຕື່ມໃສ່ກັນ. ຝາກເຄື່ອງແລ້ວກໍມາແວ່ຫາແນວກິນຢູ່ຕະຫຼາດ. ຈຸເຈົ້າຄິດວ່າລະຫວ່າງເຮັດກິນເອງກັບຊື້ກິນອັນໃດປະຢັດກວ່າກັນ? ບາງຄົນກໍແນະນຳວ່າຊື້ກິນເອົາດີກວ່າ ຢູ່ສອງຄົນມັນປະຢັດກວ່າ. ມັນກໍໜ້າຈະແມ່ນຄວາມເຂົາລະເນາະ ຊື້ເອົາໜ້າຈະປະຢັດ. ແຕ່ວ່າບັດນີ້ຂ້ອຍພັດເປັນຄົນກິນຍາກແດ່ໜ້ອຍໜຶ່ງ ບໍ່ມັກອາຫານທີ່ເຂົາເຮັດ ກິນແລ້ວຄືຈັ່ງວ່າມັນບໍ່ແລ້ວແນວໃດຢູ່ບຸ ກິນບໍ່ອີ່ມ. ມັກກິນອາຫານທີ່ເຮົາເຮັດເອງຫຼາຍກວ່າ. ຖາມວ່າເຮັດກິນແຊບບໍ່ຫື? ກະບໍ່ ພໍກິນໄດ້ ພໍເຮັດໃຫ້ຕົວເອງກິນໄດ້. ແຕ່ຄັນວ່າໃຫ້ໄປເຮັດໃຫ້ຄົນອື່ນກິນນີ້ກະບໍ່ກ້າຄືກັນ ຢ້ານເຂົາເຈົ້າກິນບໍ່ໄດ້ສີມືເຮົາ ຢ້ານຄົນອື່ນຊິບໍ່ມັກແບບເຮົາຫັ້ນນາ. ຕະຫຼາດຢູ່ນີ້ດີຢ່າງໜຶ່ງ ລາຄາບໍ່ແຮງປານໃດ. ອາຫານບາງຢ່າງນີ້ນະ 5000 10000 ກໍຍັງໄດ້ກິນຢູ່ ແລະມັນກໍເປັນອາຫານບ້ານໆແບບຂ້ອຍມັກອີກ ມັນໂຄດດີເລີຍ. ຖົງໜໍ່ໄມ້ທີ່ຂ້ອຍຈັບຢູ່ຫັ້ນນະ ຖົງ 20000 ຫຼາຍເຕີບໃດ໋. ເລືອກໄປເລືອກມາໄດ້ໜໍ່ໄມ້ຖົງໜຶ່ງ ແລ້ວກະບຸນກັບສານນະຈານ 10000. ຮ້ານນີ້ແມ່ນໝົດໄປ 30000 ກີບ. ແລ້ວກໍມາເລືອກໝາກບວບໄປແກງໃສ່ໜໍ່ໄມ້. ໝາກບວບນີ້ນະ ຖົງ 10000 ຖົງບັກໃຫຍ່ ເບິ່ງແມ ສີ່ຫ້າໜ່ວຍຖົງໜຶ່ງ. ຢູ່ຮ້ານນີ້ກໍເບິດໄປ 10000 ກີບ. ແລ້ວກະມາຊື້ຢານາງ ແລ້ວກະເຄື່ອງແກງໜໍ່ໄມ້. ຊື້ຢານາງກັບຜັກຄະກະເບິດໄປ 10000 ກີບ. ໄດ້ອາຫານຄົບແລ້ວ ມື້ໜ້າຈັ່ງມາເລາະໃໝ່. ໄປເຕີມຂອງຫວານກ່ອນເດີບັດນີ້ນະ. ໄດ້ໝາກໂມມາໜ່ວຍໜຶ່ງ 10000 ກີບ. ອາກາດກະຮ້ອນແຮງ ແວ່ຊື້ນ້ຳອ້ອຍອີກຈອງໜຶ່ງ 10000 ກີບ. ງົບມື້ນີ້ໝົດໄປ 70000 ກີບ. ເດືອນໜ້າຕັ້ງໃຈເຮັດຄອນເທັນເດືອນລະ 3 ລ້ານ ໜ້າຈະພໍຢູ່. ແຕ່ວ່າຄລິບນີ້ລາໄປກ່ອນເດີ ບາຍບາຍ.